າງເທື່ອມັນຊ່ວຍ 10 20 ລ້ານນີ້ໄດ້ 2 ລ້ານ 10 20 ລ້ານ 10 ລ້ານ. ໂດຍ ເອົາ ແບບວ່າ ດີໃຈແລ້ວບັດນີ້ ເນາະ ເພິ່ນກະຝາກເງິນມາໃຫ້ອີ່ຫຼ້າແຕ່ງຈິງ ອາດຊິໄດ້ມືຂ້າງໜຶ່ງນະ ເວົ້າງ່າຍຊະ. ນິ້ວໂຕມີຈັກນິ້ວ ນິ້ວໂຕ ຫ້າ ໂຕວ່າໂຕຊິໄດ້ຈັກລ້ານຊະ? 5 ລ້ານ. 5 ລ້ານກໍບໍ່ໜ້ອຍເນາະລູກເນາະ. ໂດຍ ພໍໃຈຢູ່ແລ້ວຫວາ? ພໍໃຈ. ບໍ່ໄດ້ເບິດນີ້ກໍເອົາແລ້ວຫວາ 5 ລ້ານ ຄັນບໍ່ເອົາລຸງເມືອໄດ໋. ເອົາແລ້ວເນາະ. ໂດຍ ເອົາ ພີ່ນ້ອງເອີຍ ພໍດີວ່າທາງອ້າຍໃຫຍ່ໃຈດີ ຫຼືວ່າທາງເພິ່ນບອກໃຫ້ລູກໆຫຼານໆເອີ້ນພໍ່ລຸງຊະວ່າຊັ້ນວ່າ ເພາະວ່າເພິ່ນອາຍຸ 70 ປາຍປີແລ້ວ ເອີ້ນອ້າຍນະມັນຢາກອາຍລາວວ່າ ເພາະວ່າເອີ້ນລຸງຊະ ເພາະວ່າພໍ່ນາງແຕງຈິງນີ້ກໍ 60 ປາຍແລ້ວເນາະ ອ້າຍເນາະ. ໂດຍ ເພິ່ນຝາກເງິນມາໃຫ້ລຸງເປັນສະພານບຸນ ຫຼືວ່າມາສະພາຍນ້ອງເພິ່ນ ເລື່ອງນີ້ແຫຼະເນາະ ການຮ່ຳການຮຽນນີ້ແຫຼະ. ແຕ່ວ່າທາງລຸງນະໄດ້ຍິນທາງພໍ່ທາງແມ່ເພິ່ນເວົ້າ ເພິ່ນຢາກໄດ້ດິນບລັອກ ກໍເລີຍມາຖາມເພິ່ນ ເລື່ອງເຮືອນເລື່ອງຊານ ເພິ່ນກໍເຮັດມາຫຼາຍປີແລ້ວ ຕັ້ງຂຶ້ນມາຫຼາຍປີແລ້ວ ມັນບໍ່ມີຕໍ່ມີເຕີມແລ້ວ ມັນກໍຜຸພັງລົງ. ແລ້ວພີ່ນ້ອງເຮົາມອງເຫັນທາງທີ່ຢູ່ອາໄສຊະ ເລື່ອງການຮ່ຳການຮຽນນີ້ກະເຊື່ອຢູ່ດອກວ່າພໍ່ລາວ ຫຼືວ່າອ້າຍນ້ອຍລາວເກັ່ງຢູ່ແລ້ວລະ ລາວຄ້າຂາຍເປັນ ພີ່ນ້ອງເອີຍ ກະພໍໄດ້ຢູ່ດອກ ຊື້ຢູ່ຊື້ກິນໃຫ້ລູກໃຫ້ເຕົ້າໄປມື້ໆນັ້ນລະເນາະ. ໜຶ່ງ ສອງ ສາມ ສີ່ ຫ້າ ໂອເຄນັ້ນລະເນາະ. ໂດຍ ດີໃຈນຳເດີລູກເດີ. ໂດຍ. ໂອ້ ບໍ່ໄດ້ຖືກເລກກໍສ່ຳຖືກເລກພຸ້ນເດ້ເຮີ້ຍ. ໂດຍ 5 ລ້ານກີບ ພີ່ນ້ອງເອີຍ ເພິ່ນກໍຢາກໃຫ້ທາງນ້ອງໄດ້ຮ່ຳໄດ້ຮຽນຫັ້ນແຫຼະ ແຕ່ວ່າທາງລຸງນະຄິດວ່ານ້ອງຕ້ອງໃຫ້ພໍ່ໃຫ້ແມ່ໄປຊື້ອິດບລັອກຢູ່ແລ້ວເນາະ. ໂດຍ. ລວມທັງຂອງເກົ່າ ທັງອີ່ຫຼ້າເອົາໃຫ້ນີ້ ທັງໂຕນີ້ 5 ລ້ານ ແລະໂຕນັ້ນນີ້ມັນໄດ້ຫຼາຍເຕີບແລ້ວບໍ່ອ້າຍ? ແມ່ນ. ໄດ້ຢູ່ບໍ່ປະມານ 2,000 ກ້ອນ ບລັອກຄັນວ່ານີ້? ຄືງຽບໆແທ້ເນາະ ພີ່ນ້ອງເອີຍ ຢູ່ພຸ້ນກໍຄືບໍ່ເຫັນເນາະ ຢູ່ເຮືອນແມ່ໃຫຍ່ເພິ່ນ ທາງອັນວ່າອີ່ຫຼ້າແຕງກິ່ງເຮົາ ບໍ່ແມ່ນຢູ່ເຮືອນ ມາກິນເຂົ້າຢູ່ເຮືອນພີ້ບໍ່ຈັກມື້ນີ້. ໂອ້ ມານັ່ງຢູ່ພີ້ເນາະ. ໂດຍ ໂອ້ຍ ມາປຶກສາກັນຫຍັງເດ້ເນາະ ປຶກສາກັນຫຍັງເນາະ. ເອົາ ສະບາຍດີເດີອ້າຍເດີ ສະບາຍດີ ອີ່ຫຼ້າ ສະບາຍດີ. ໂດຍ ໂທ້ ຮ້ອນແທ້ລູກຫຼ້າບໍ່ ເຮືອນເຈົ້າເນາະ? ມັນຕ່ຳ ມັນຕ່ຳເນາະ. ມັນຕ່ຳ. ຢູ່ມາຈັກປີແລ້ວນີ້ນະ? ຫຼາຍປີເຕີບແລ້ວ. ໂດຍ ຫຼາຍປີເຕີບ. ເອົາ ຂະຫຍັບເຂົ້າມາອີກໜ້ອຍໜຶ່ງ ອັນວ່າ ອັນເອື້ອຍກັບອ້າຍ ແລ້ວກະແຕ່ຈິງມາຫຍັບມາທາງແມ່ເຈົ້າເລີຍ ລຸງຊິໄປນັ່ງນຳລູກຫຼານເນາະ. ໂດຍ ໂດຍ ໂອ້ ໃສ່ຊຸດຂາວເພິ່ນເວີນເລີຍມື້ນີ້ເນາະ. ຊຸດໄດ້ຂາວ ບໍ່ແມ່ນໂຕໄດ້ຂາວລູກຫຼານ. ໂດຍ ຈັກພີ່ນ້ອງຊິເຫັນລຸງຢູ່ນີ້ ຈັກຢູ່ໃນນີ້. ໂອເຄ ໂອເຄ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ໂດຍເນາະ ພໍດີວ່າລຸງມາມື້ນີ້ກະຍັງມີເລື່ອງມາຖາມເລື່ອງເຮືອນເລື່ອງຊານເນາະ. ຕັ້ງແຕ່ຮູ້ຈັກກັບນ້ອງເພິ່ນມາ ກະຍັງບໍ່ໄດ້ຖາມເລື່ອງເຮືອນເລື່ອງຊານວ່າຕັ້ງຂຶ້ນມາຈັກປີແລ້ວ ສ້າງຂຶ້ນມາຈັກປີແລ້ວນະ ມັນເປັນແນວໃດຄືໄປຕໍ່ບໍ່ໄດ້? ວ່ານີ້ອ້າຍຕັ້ງມາຈັກປີ ຂໍອະນຸຍາດຖາມແດ່ເຈົ້າ. ເກືອບ 10 ປີແລ້ວນີ້ ໄດ້ແລ້ວ. ເກືອບ 10 ປີເນາະ. ເຫັນອັນຫົວເສົາມັນເລີ່ມແຕກເບິດແລ້ວ ແຕກເບິດແລ້ວເນາະ. ແມ່ນ. ໂອ້ ເກືອບ 10 ປີແລ້ວ ເປັນແນວໃດຄືບໍ່ໄດ້ຕໍ່ແບບຕໍ່ ເຕີມ? ເງິນ ບໍ່ມີເງິນຕໍ່. ບໍ່ມີເງິນຕໍ່. ແມ່ນ. ໂອ້ ຕັ້ງຂຶ້ນມາເກືອບ 10 ປີ. ແມ່ນ. ໂດຍ ແລ້ວບັດນີ້ແບບຫາໄດ້ມາກໍພໍໄດ້ແຕ່ຊື້ເຂົ້າຊື້ນ້ຳກິນຊີ້ເນາະ. ໂດຍ. ໂອ້ ໂດຍ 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 ພໍດີວ່າທັງນີ້ທັງນັ້ນກະທັງເອື້ອຍກັບອ້າຍລາວເວົ້າມື້ຄືນນີ້ ພີ່ນ້ອງເອີຍ ລາວວ່າເກັບກະປ໋ອງເບຍໄວ້ຂາຍຊື້ດິນຈີ່ ເພິ່ນວ່າ. ແມ່ນ. ມື້ໃດມັນຊິພໍຊື້ດິນຈີ່? ໄດ້ຫຼາຍ ໂຮມແຕ່ກ່ອນໂຄວິດພຸ້ນນະ. ອັນນີ້ກ່ອນໂຄວິດປີ 2019 ພຸ້ນ. ແມ່ນ. ປາດໂທ້ ໂອ້ ມັນອັນຫວຽດມັນຊື້ໄກ່ແລ້ວມັນເອົາໃຫ້ ມັນເມືອບໍ່ໄດ້ເດ້ ມັນຂ້າມບ້ານເຮົາ ມັນເຊົາ ໂດຍ ໂດຍ ຊາຍແດນນະ. ໂອ້ ມັນຊື້ໄກ່ ມັນກິນເບຍ ມັນເອີ້ນເອົາໃຫ້ມາໄວ້. ໂດຍ. ເລີຍເກັບເທື່ອລະໜ້ອຍ ເທື່ອລະໜ້ອຍ. ເກັບເທື່ອລະໜ້ອຍ ເທື່ອລະໜ້ອຍ. ເພິ່ນມາແຕ່ຂາຍໄກ່ແລ້ວກໍເກັບຢູ່ນຳທາງຫັ້ນ. ໂດຍ ວ່າງ່າຍກໍຄືມາແຕ່ຂາຍໄກ່ຂາຍນັ້ນນີ້ກໍເກັບ ເຫັນແລ້ວເກັບເອົາ. ໂດຍ ໂອ້ ເຈົ້າ ເຈົ້າ. ລຸງບໍ່ໄດ້ກັງວົນຫຍັງພີ່ນ້ອງເອີຍ ກັງວົນເລື່ອງໂທລະສັບມັນຮ້ອນແຫຼະ ມັນຕັດໄປອັດຕະໂນມັດເລີຍນະພີ່ນ້ອງ ແບບວ່າເຮົາໃຊ້ງານມັນເກີນແລ້ວມັນຢາກເດ້ງອອກ ຢ້ານມັນເດ້ງອອກແລ້ວບໍ່ຈັກຫັ້ນ ໄປເບິ່ງກ່ອນ ມົວແຕ່ພາກັນເວົ້າກັນ ເດ້ງກໍອອກ ມັນກໍບໍ່ແຮງອີກເນາະ. ໄດ້ຢູ່ເຮີ້ຍ ເປັນຕາແພງຢູ່ແບບນີ້ນະ. ໂດຍ ເຈົ້າ ເອົາ ສົມມຸດວ່າມີຜູ້ໃຫຍ່ເພິ່ນ ຄັນຜູ້ໃຫຍ່ເພິ່ນຝາກເງິນມາມອບໃຫ້ແບບອັນນີ້ນີ້ ຄັນອັນນີ້ຊິເຮັດຫຍັງກ່ອນ ຄວາມຄິດ ຊິນະ ຊື້ດິນບລັອກມານະ ຫຼືວ່າດິນຈີ່ ແລ້ວວ່າໃຫ້ກໍ່ເລີຍ. ອໍ ເວົ້າງ່າຍວ່າ ເພິ່ນໃຫ້ ຄືສົມມຸດວ່າມີເງິນເນາະ ຄັນເພິ່ນມີເງິນມາມອບໃຫ້ ຫຼືວ່າເພິ່ນຝາກມາໃຫ້ແຫຼະ ເປັນເງິນເນາະນະ ເວົ້າສົມມຸດວ່າເປັນເງິນເລີຍນີ້ ຢາກຊື້ດິນຈີ່ໜ້ອຍເນາະ ຊື້ເລີຍແຫຼະ ໃຫ້ເຂົາກໍ່ເທື່ອລະໜ້ອຍເລີຍ ເທື່ອລະໜ້ອຍ ເທື່ອລະຫຼາຍນີ້ເນາະ. ອ້າຍກໍກໍ່ເປັນບໍ່? ບໍ່ ແບບຊິຈ້າງຄົນແບບເຂົາຖືກເຂົາເປັນຢູ່ໝູ່ຄູ່ ອໍ ຈ້າງທີ່ຖືກຊີ້ເນາະ. ແມ່ນ ຮູ້ຈັກກັນວ່າທີ່ແບບວ່າເພິ່ນແບບ ແມ່ນ ມາເອົາຕ່າງຊ່ອຍຊີ້ເນາະ ຊ່ອຍກັນ. ໂດຍ ຂໍອະນຸຍາດຖາມ ອ້າຍຊື່ຫຍັງ? ນ້ອຍ ອ້າຍນ້ອຍ. ແມ່ນ ເຈົ້າເດ້ຊະ? ວີ. ຮະ? ວີ ຍັງວີ. ວີ. ໂດຍ ວີຜົມນີ້ເນາະ. ໂອ້ຍ ເນາະ ໂດຍ ແລ້ວແຕ່ຈິງເດ້ ສົມມຸດວ່າ ແຕ່ຈິງແບບວ່າ ສົມມຸດເພິ່ນມອບເງິນໃຫ້ເຈົ້າແຫຼະ ເຈົ້າບໍ່ໄດ້ຢາກເກັບໄປເປັນທຶນຮຽນບໍ່ລູກຫຼານ ຫຼືວ່າຊິຢາກໃຫ້ພໍ່ແມ່ຊື້? ຢາກໃຫ້ພໍ່ແມ່ຊື້ດິນບລັອກ. ໃຫ້ພໍ່ແມ່ຊື້ດິນບລັອກເນາະ. ໂດຍ ຮຽນນີ້ຈັ່ງວ່າກັນອີກເນາະລູກເນາະ. ໂດຍ ກໍສົມມຸດວ່າພໍ່ຫາເງິນໄດ້ ຂາຍໄກ່ຂາຍກາໄດ້ ກໍເລັກໆນ້ອຍໆ ເຮົາກໍເອົາຕົວນັ້ນໄປໂຮງຮຽນເນາະລູກເນາະ. ໂດຍ ໂອ້ ນີ້ກໍເງິນເພິ່ນໃຫ້ເທົ່າໃດກໍມັນໃຊ້ຕົວໝູແດ່ ໃຫ້ພໍ່ແດ່. ເນາະ ອັນວ່າທັງອັນນ້ອງມາມອບໃຫ້ມື້ນັ້ນນັ້ນ ເພິ່ນໃຫ້ເຈົ້າເທົ່າໃດມື້ນັ້ນ? ໂອ້ 2 ລ້ານປາຍໄດ້ໂຮມມາ. ໂອ້ ອັນລຸງເອົາໃຫ້ລ່າສຸດນີ້ສອງເທື່ອຫັ້ນ ມື້ແຕ່ກັບຂຶ້ນມາສະຫວັນນັ້ນ ລ້ານປາຍນີ້ໃຫ້ພໍ່ເຈົ້າເທົ່າໃດ? ໃຫ້ລ້ານສອງ. ໃຫ້ລ້ານສອງ. ໃຫ້ລ້ານສອງເລີຍ. ໂດຍ ເຈົ້າບໍ່ໄດ້ເກັບໄວ້ຈັກສະລຶງເລີຍນະ. ແຂງ ໂດຍ ມັນເຂົ້າໂຮງຮຽນລະຄອນນຳພໍ່. ອໍ ພໍ່ເຈົ້າໃຫ້ມື້ເທົ່າໃດລູກລະ? 10 ພັນ. ກິນຫຍັງໄດ້ ຈ່າຍຫຍັງໄດ້ນະ? ກະໄດ້ກິນແດ່. ຮະ? ເຊົ້າ 10 ແລງ 10 ນະ. ເຊົ້າ 10 ແລງ 10 ອັນທີ່ມື້ລະ 20 ຊະໜ້ອຍເນາະ. ສິ່ງແລກນີ້ພີ່ນ້ອງເອີຍ ພໍ່ກັບແມ່ນີ້ສຳຄັນເລີຍນີ້. ເຮົາບໍ່ໄດ້ກິນກໍຕາມ ແຕ່ວ່າລູກໄປໂຮງຮຽນບໍ່ໄດ້ຊອມປາກໝູ່ ກໍຖືວ່າດີໃຈໜ້ອຍເນາະ. ໂດຍ ເອົາງ່າຍຄືເຮົາຕ້ອງໃຫ້ລູກເຮົາຕິດໂຮງຮຽນ ຕິດເງິນໄປໂຮງຮຽນ. ບໍ່ຂາດດອກມື້ລະ 20. ໂດຍ ແບບວ່າເຮົາຕ້ອງໃຫ້ເດັກນ້ອຍໄປແຫຼະ ຊື້ຢູ່ຊື້ກິນ ເພາະເວລາເຫັນໝູ່ກິນຫຍັງນະ ບໍ່ໃຫ້ເນາະ ລູກເຮົານ້ອຍອົກຕາມໃຈເນາະ ອ້າຍເນາະ. ກໍເລີຍໃຫ້ມື້ລະ 10 ມື້ລະ 20 ເນາະ. ສອງຄົນ 40 ເລີຍເນາະ. ໂອ້ຍ ສອງຄົນກໍ 40 ຫຼືວ່າ 30 ເນາະ. 40 ບໍ່ໄດ້ຂາດ 40 ມື້ໜຶ່ງເນາະ ທຸກມື້. ເຂົ້າບໍ່ໄດ້ກິນແຕ່ເຊົ້າ. ເຂົ້າກໍບໍ່ໄດ້ກິນຕອນເຊົ້າ. ໂອ້ ຊື້ຂະໜົມໄຂ່ເອົາ. ເຂົາຕື່ນບໍ່ທັນຫັ້ນນະ ກໍໄປ ໂອ້ ເຂົາຊື້ຂະໜົມໄຂ່. ເຈົ້າ ເຈົ້າ ເຈົ້າ. ນີ້ກໍຄືຄັນໃຫ້ນີ້ຄືໃຫ້ແມ່ກັບພໍ່ເລີຍ. ໂດຍ ໂອ້ ບລັອກກ້ອນໜຶ່ງເທົ່າໃດ ຂໍອະນຸຍາດຖາມຊຸມື້ນີ້. ຍັງວ່າບໍ່ໄດ້ຖາມ ມີແຕ່ຖາມດິນຈີ່ ເຂົາວ່າສາມ ແຕ່ວ່າປີກາຍນີ້ເຂົາຖາມ ເຂົາວ່າ 3000. ດິນຈີ່ເນາະ ອ້າຍຢາກເອົາເປັນດິນຈີ່ເອົາເນາະ. ດິນຈີ່ເຂົາວ່າ 3000. ບໍ່ໄດ້ເອົາບລັອກເນາະ. ໂດຍ ເອົາເປັນດິນຈີ່ ວ່າງ່າຍຊະເນາະ. ດິນຈີ່ນີ້ກ້ອນໜຶ່ງເທົ່າໃດເກາະ? 3000 ປີກາຍເຂົາວ່າ 3000 ປີນີ້ບໍ່ໄດ້ຖາມ. ອໍ ສົມມຸດວ່າ 100 ກ້ອນນີ້ມັນກໍ 3 ລ້ານແມ່ນບໍ່? ບໍ່ 1000 ກ້ອນ 3 ລ້ານ. ອໍ 1000 ກ້ອນ 1000 ກ້ອນ ໂອ້ຍ ໂທດ ໂທດ ພີ່ນ້ອງເອີຍ ມັນແດດຫຼາຍແລ້ວ ມັນສະໝອງມັນບໍ່ແລ່ນມາໄດ້ ພີ່ນ້ອງເອີຍເນາະ ມັນຕື້ໆຕັນໆ ເດ້. ຖາມແຕ່ປີກາຍປີອື່ນນີ້ 1000 ກ້ອນ 3 ລ້ານ ພີ່ນ້ອງເອີຍ. ຄັນວ່າສົມມຸດວ່າເຮືອນເຈົ້າກໍ່ຂຶ້ນມານີ້ ຈັກປະມານຈັກພັນເຈົ້າວ່າ? ຕອນນັ້ນຖາມຊ່າງ ມັນໄລ່ໃຫ້ວ່າຈັກແມ່ນບໍ່ແມ່ນ ມັນວ່າ 3000 ກ້ອນນະຈົບ ມັນວ່າ 3000 ກ້ອນນີ້ຈົບເລີຍ. ແມ່ນ ມັນໄລ່ໃຫ້ 3000 ກ້ອນ 3000 ກ້ອນປະມານ ຖ້າສົມມຸດວ່າຕີເປັນເງິນສົດນີ້ກໍປະມານ 10 ລ້ານຊະ ພີ່ນ້ອງເອີຍເນາະ ເຜື່ອໄວ້ ເຜື່ອຂາດເຜື່ອເກີນຫັ້ນນະ. ຊິໝອກຊິເມັນນີ້ນະ ເນາະ ເຜື່ອຊິເມັນນີ້ຫຍັງຊິປະມານ 10 ລ້ານຊະ ໄດ້ປະມານ 3000 ກ້ອນ. ອໍ ຫຼາຍເກີນໄປ. ຢ້ານເພິ່ນໄລ່ຊຸດນັ້ນ ຢ້ານ 10 ລ້ານ ມັນຈະຂາຍດິນຈີ່ນະ. ຍັງບໍ່ທັນໄດ້ແພງເດ ມັນຂຶ້ນແລ້ວ. ມັນຂຶ້ນແລ້ວເນາະ. ຕອນນັ້ນລາວໄລ່ຖືກ ຕອນນັ້ນຂຶ້ນລາຄາ 2 ປີກ່ອນໄດ້ຖາມ ໄປຖາມຢູ່ກ່ອນ ໂດຍ ແກງຄັນເດ້. ໂອ້ ສົມມຸດວ່າເຮົາສັ່ງເປັນພັນກ້ອນ ເພິ່ນມາສົ່ງບໍ່? ມາສົ່ງ ມັນສຳຄັນວ່າພັນກ້ອນລະແພງກວ່າເດ້ ຄັນເອົາ 3000 ລະຖືກ ມັນວ່າ. ຄັນສົມມຸດເຮົາເອົາຫຼາຍຂຶ້ນນະ ມັນ ເອົາຫຼາຍ ມັນຫຼຸດໃຫ້ ຈາກກ້ອນລະ 3000 ມັນອາດຊິເຫຼືອກ້ອນລະ 2000 ປາຍຊີ້ເນາະ. ແມ່ນ ມັນຫຼຸດໃຫ້ ມັນວ່າ ຄັນວ່າເອົາ 1000 ເປັນກ້ອນ 3000 ປາຍ. ໂດຍ ເອົາ 2000 ເປັນກ້ອນ 3000 ໂດຍ ເອັດ ໂດຍ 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 ໂດຍ. ເອົາ 3000 ມັນຫຼຸດໃຫ້ອີກໜ້ອຍໜຶ່ງ. ໂດຍ ໂດຍ ໂດຍ. ເບິ່ງ ພີ່ນ້ອງເອີຍ ຍັງເປັນຫ່ວງຢູ່. ໄດ້ຢູ່ພີ່ນ້ອງເນາະ. ທ່ຽວແຕ່ຈອບແຕ່ແນວດຽວເນາະ ແຕ່ກີ້ເນາະ ບໍ່ໄຫວເນາະລູກຫຼານເນາະ. ໂດຍ ເຈົ້າ ເຈົ້າ ພໍດີວ່າເພິ່ນຖາມມາພີ່ນ້ອງເອີຍເນາະ. ໂດຍ. ກະເພິ່ນຢາກຊ່ອຍອີ່ຫຼ້າເພິ່ນເລື່ອງຮ່ຳເລື່ອງຮຽນນີ້ແຫຼະ. ໂດຍ ໂດຍ. ສົມມຸດວ່າລຸງມີເງິນມາເຊີໄພ ຊິດີໃຈບໍ່? ດີໃຈ. ຮະ? ດີໃຈແລ້ວເນາະ. ດີໃຈບໍ່? ຄິດວ່າຊິໄດ້ຢູ່ບໍ່ມື້ນີ້? ໂອ້. ບໍ່ໄດ້ຝັນດີຫຍັງບໍ່? ຖາມໄປດິ. ບໍ່ໄດ້ຝັນຫຍັງ. ບໍ່ໄດ້ຝັນຫຍັງເລີຍ? ໂດຍ. ປະ ວ່າຂີ້ຮ້າຍແທ້ເລີຍ ວ່າຊິຖາມເລກຈັກສາມໂຕຢູ່ ບໍ່ຝັນແລ້ວໝໍນີ້. ເວົ້າອີ່ຫຼີ ແບບຕື່ນເຊົ້າມາຕາໄປກະຕຸກຂ້າງຊ້າຍຂ້າງຫຍັງບໍ່? ບໍ່. ບໍ່ມີຫຍັງເລີຍ? ບໍ່ມີຫຍັງເລີຍ. ໂອ້ ແລ້ວລາງສັງຫອນບໍ່ຄ່ອຍດີປານໃດ ບໍ່ຕ້ອງຖາມພີ່ນ້ອງເລກຊັ້ນນະ ບັດນີ້ນະ ແນວຄົນແບບນີ້ນະ. ເອົາ ພໍດີວ່າເມື່ອຄືນນີ້ ທາງລຸງໃຫຍ່ໃຈດີທີ່ເພິ່ນໃຫ້ລຸງມາມອບເງິນໃຫ້ເຈົ້າມື້ນັ້ນ ຄົນລະ 650,000 ຈຳໄດ້ບໍ່? ໂດຍ. ໂດຍ ແລ້ວບັດນີ້ເພິ່ນໂອນເງິນມາໃຫ້ລຸງ ເພິ່ນບອກວ່າໄປໃຫ້ທາງອັນອີ່ຫຼ້າແຕງກິນແດ່ເດີ ວ່າຊັ້ນວ່າ ຢາກສົ່ງໃຫ້ເພິ່ນຮ່ຳເພິ່ນຮຽນ ຢາກສະໜັບສະໜູນເພິ່ນວ່ານະ ເພິ່ນກະຝາກເງິນມາໃຫ້ລຸງ ລຸງຢາກໃຫ້ເຈົ້າເດົາວ່າເທື່ອນີ້ເຈົ້າຊິໄດ້ເທົ່າໃດ? ບໍ່ຮູ້. ຮະ? ບໍ່ຮູ້. ບໍ່ ໃຫ້ເດົາ ເດົາ. ຮະ? 600,000. ບໍ່ວ່າ 600,000 ເນາະ. ເອົາໃໝ່ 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 ເອົາໃໝ່. 600,000. ບໍ່ແມ່ນນະເວີຍ 600,000 ໂຕຢ່າມາຫຼາຍ ແຕ່ຈິງໂຕຢ່າມານີ້ນະ ໝໍນີ້ ໂອ້ ໝໍນີ້. ອ້າວ ລ້ານປາຍ. ຮະ? ລ້ານໜຶ່ງ. ບໍ່ແມ່ນນະ ລ້ານໜຶ່ງນະ. ເອົ້າ ເທົ່າໃດເນາະ? ຄັນສະຫຼຸບໄດ້ລ້ານໜຶ່ງຫວາ? 500,000. ເອົ້າ ແລ້ວ 500,000 ບໍ່ແມ່ນ ລ້ານໜຶ່ງບໍ່ແມ່ນ ຄົນຊ່ວຍຫຼາຍກວ່າຫັ້ນແຫຼະລູກ. ໂອ້ ໂດຍ. ບາງເທື່ອເພິ່ນຊ່ວຍຫຼາຍກວ່າຫັ້ນນະ ເຮັດເຮືອນຊື້ດິນບລັອກກໍມີລະລູກ. ບາງເທື່ອມັນຊ່ວຍ 10 20 ລ້ານນີ້ເດ້. 2 ລ້ານ. 10 20 ລ້ານ 10 ລ້ານ. ໂດຍ ເອົາ ແບບວ່າ ດີໃຈແລ້ວບັດນີ້. ເຮີ້ຍ ບໍ່ແມ່ນ ບໍ່ແມ່ນເດີ ຜິດ ຜິດ ໂອ້ ຂໍໂທດ ຂໍໂທດລູກຫຼານ ເອົາ ລູກຂໍໂທດ ຜິດ ຜິດອີ່ຫຼີ ເອົາແລ້ວພີ່ນ້ອງເອີຍເນາະ ຕາຍແລ້ວອັນນີ້ ອັດປາກປັບໂລດເມື່ອກີ້ນີ້. ເອົາ ໂຕເຫັນຈັກຄົນເມື່ອກີ້ ຈັກຄົນ ຈັກມັດເມື່ອກີ້ ຈັກມັດເມື່ອກີ້ນີ້? ສາມ. ສາມ ໂດຍ ສາມມັດກັບລຸງຖືກເລກເມື່ອຄືນນີ້. ເອົາເລກຊ້າງເມື່ອຄືນນີ້. ຄັນໄດ້ຊ້າງຊິເມັນໄດ້ຊັນຈີມາເລີຍ ກໍເລີຍແຫຼະ ໃຫ້ລູກຢູ່ກັບເຂົາແລ້ວ. ໂດຍ ເອົາ ພີ່ນ້ອງເອີຍ ອັນນີ້ກະເງິນນີ້ມັນບໍ່ໄດ້ເປັນເງິນອີ່ຫຼ້າຜູ້ດຽວໄດ໋. ແຕ່ຫຼານກໍໄດ້ບໍ່ໜ້ອຍປານໃດດອກ ຫຼານກໍຊື້ໄດ້ຢູ່ດອກ ສຳດິນບລັອກລ້ຳພັນລ້ຳໃດນີ້ນະ. ໂດຍ ກະມີທາງລຸງໃຫຍ່ໃຈດີ ພີ່ນ້ອງເອີຍເນາະ ເພິ່ນກະຝາກເງິນມາໃຫ້ອີ່ຫຼ້າແຕງກິນ ອາດຊິໄດ້ມືຂ້າງໜຶ່ງນະ ເວົ້າງ່າຍຊະ. ນິ້ວໂຕມີຈັກນິ້ວ? ໜຶ່ງໂຕ ຫ້າ ໂຕວ່າໂຕຊິໄດ້ຈັກລ້ານຊະ? 5 ລ້ານ. 5 ລ້ານກໍບໍ່ໜ້ອຍນະລູກເນາະ. ໂດຍ. ພໍໃຈຢູ່ລະຫວາ? ພໍໃຈ. ບໍ່ໄດ້ເບິດ ບໍ່ໄດ້ເບິດນີ້ກໍເອົາລະຫວາ 5 ລ້ານ ຄັນບໍ່ເອົາລຸງເມືອໄດ໋. ເອົາເລີຍເນາະ. ໂດຍ ເອົາ ພີ່ນ້ອງເອີຍ ພໍດີວ່າທາງອ້າຍໃຫຍ່ໃຈດີ ຫຼືວ່າທາງເພິ່ນບອກໃຫ້ລູກໆຫຼານໆເອີ້ນພໍ່ລຸງຊະ ວ່າຊັ້ນວ່າ ເພາະວ່າເພິ່ນອາຍຸ 70 ປາຍປີແລ້ວ ເອີ້ນອ້າຍນະມັນຢາກອາຍລາວວ່າ ເພາະວ່າເອີ້ນລຸງຊະ ເພາະວ່າພໍ່ນາງແຕງກິນນີ້ກໍ 60 ປາຍແລ້ວເນາະ ອ້າຍເນາະ. ໂດຍ ເພິ່ນຝາກເງິນມາໃຫ້ລຸງເປັນສະພານບຸນ ຫຼືວ່າມາສະພາຍນ້ອງເພິ່ນ ເລື່ອງນີ້ແຫຼະເນາະ ການຮ່ຳການຮຽນນີ້ແຫຼະ. ແຕ່ວ່າທາງລຸງນະໄດ້ຍິນທັງພໍ່ທັງແມ່ເພິ່ນເວົ້າ ເພິ່ນຢາກໄດ້ດິນບລັອກ ກໍເລີຍມາຖາມເພິ່ນ ເລື່ອງເຮືອນເລື່ອງຊານ ເພິ່ນກໍເຮັດມາຫຼາຍປີແລ້ວ ຕັ້ງຂຶ້ນມາຫຼາຍປີແລ້ວ ມັນບໍ່ມີຕໍ່ມີເຕີມແລ້ວ ມັນກະຜຸພັງລົງ ແລ້ວພີ່ນ້ອງເຮົາມອງເຫັນທາງທີ່ຢູ່ອາໄສຊະ ເລື່ອງການຮ່ຳການຮຽນນີ້ກະເຊື່ອຢູ່ດອກວ່າພໍ່ລາວ ຫຼືວ່າອ້າຍນ້ອຍລາວເກັ່ງຢູ່ແລ້ວລະ ລາວຄ້າຂາຍເປັນ ພີ່ນ້ອງເອີຍ ກະພໍໄດ້ຢູ່ດອກ ຊື້ຢູ່ຊື້ກິນໃຫ້ລູກໃຫ້ເຕົ້າໄປມື້ໆນັ້ນລະເນາະ. ໂດຍ. ເນາະ ດີໃຈຢູ່ບໍ່? ດີໃຈ. ຄືບໍ່ຝັນບໍ່ຫຍັງແທ້ຊະບໍ? ລຸງກໍບໍ່ໄດ້ດີໃຈປານໃດ ລຸງຢ້ານອັນໂທລະສັບລຸງນີ້ດຽວນີ້ນະ. ໂອ້ ໄດ້ຢູ່ ໄດ້ຢູ່ ພີ່ນ້ອງ ໄດ້ຢູ່ ໄດ້ຢູ່. ຮ້ອນອະລີ. ອໍ ເຫື່ອຢາງຕາຍອອກເລີຍ ພີ່ນ້ອງເອີຍເນາະ. ໂດຍ ໂດຍ ອັນມີແຕ່ວ່ານີ້ນະ ມັນໜ້າຈະເກີນຢູ່ 5 ລ້ານ ພີ່ນ້ອງ ດຽວລຸງນັບກ່ອນເນາະ. ເອົາ ຖອນມາເດີ. ໄປແນບເດີລູກເດີ ແນບໄວ້ໄປແນບ. ແນບແມ່ນ ທັບຫົວ ເອີ ໄປຢູ່ທາງ ຍັງ. ລູກອະ ລຸງວ່າຢູ່ ມັນຕ້ອງເກີນ ວ່າເງິນມັນ 10 ລ້ານ ລຸງຖອດອອກມາ ອັນຊື້ເຂົ້າຊື້ຫຍັງແຫຼະພີ່ນ້ອງເນາະ. ແຕ່ຫຼານຊິໄປໂຮງຮຽນຕອນແລງຢູ່ບໍ່ມື້ນີ້ນະ? ໄປ. ໄປບໍ່? ໂດຍ. ດຽວກັບມາຈາກໂຮງຮຽນ ໃຫ້ພາລຸງໄປອັນມາມອບເຂົ້າເດີລູກເດີ. ໂດຍ. ພໍດີມີທາງພໍ່ລຸງຄົນນີ້ແຫຼະ ຄົນດຽວກັນພີ່ນ້ອງເອີຍ ເພິ່ນກະໃຫ້ລຸງຊື້ເຂົ້າໄປມອບໃຫ້ທາງນ້ອງ ອີ່ຫຍັງເກາະ ດວງຕາ. ໂດຍ ອີ່ຫຼ້າດວງຕາເພິ່ນ ລາວກະເຫັນວ່າທາງດວງຕາບໍ່ມີເຂົ້າມີນ້ຳກິນແຫຼະ ເພິ່ນກະໃຫ້ລຸງຊື້ໄປ ກະ ໂດຍ ມີມາມ່າເຈັດແກັດ ແລ້ວກະເຂົ້າສອງກະສອບ ພີ່ນ້ອງເອີຍ ໄຂ່ຫ້າແຕະ ຂະໜົມມີຫຍັງແຫຼະ ໜຶ່ງ ສອງ ສາມ ສີ່ ຫ້າ ໂອເຄນັ້ນລະເນາະ. ໂດຍ. ດີໃຈນຳເດີລູກເດີ. ໂດຍ. ໂອ້ ບໍ່ໄດ້ຖືກເລກກະສ່ຳຖືກເລກພຸ້ນເດ້ເຮີ້ຍ. ໂດຍ 5 ລ້ານກີບ ພີ່ນ້ອງເອີຍ ເພິ່ນກະຢາກໃຫ້ທາງນ້ອງໄດ້ຮ່ຳໄດ້ຮຽນຫັ້ນແຫຼະ ແຕ່ວ່າທາງລຸງນະຄິດວ່ານ້ອງຕ້ອງໃຫ້ພໍ່ໃຫ້ແມ່ໄປຊື້ອິດບລັອກຢູ່ແລ້ວເນາະ. ໂດຍ. ລວມທັງຂອງເກົ່າ ທັງອີ່ຫຼ້າເອົາໃຫ້ນີ້ ທັງໂຕນີ້ 5 ລ້ານ ແລະໂຕນັ້ນນີ້ມັນໄດ້ຫຼາຍເຕີບແລ້ວບໍ່ອ້າຍ? ແມ່ນ. ໄດ້ຢູ່ບໍ່ປະມານ 2,000 ກ້ອນ ບລັອກ ຄັນວ່ານີ້ຊື້ ໄດ້ຢູ່ ເນາະ ໄດ້ຢູ່ເນາະ. ເອົາມາກ່ອນໜ້ອຍເນາະ ວ່າງ່າຍຊະເນາະ. ເອົາ ອັນນີ້ທາງລຸງມອບໃຫ້ອີ່ຫຼ້າເດີ ຄອບຄົວເຈົ້າເດີ. ໂດຍ. ເອົາ ຂອບໃຈ. ໂດຍ. ເອົາມາຕັ້ງມ້ຽນ ປົກມ້ຽນ ຊິບັງຫານຳຫຼັງ ຊິບັງເຊີນຳຫຼັງ. ເອີ ອັນນີ້ປົກມ້ຽນດີກວ່າ ປະມ້ຽນ ແມ່ນ ຢ້ານເບິດ. ກະຄັນວ່າເອົາເປັນເງິນເກັບໄວ້ນະ ພີ່ນ້ອງເອີຍ ແມ່ນ ມັນກະ ເຮົາຊື້ເທື່ອເລັກເທື່ອນ້ອຍໄປ ແມ່ນ ມັນກະຊິເບິດໄປ ເຮົາຊິບໍ່ໄດ້ຫຍັງເລີຍ ວ່າງ່າຍຊະ. ສົມມຸດວ່າໄດ້ອິດບລັອກມາແລ້ວນະ ສົມມຸດວ່າທາງຜູ້ໃຫຍ່ໃຈດີເພິ່ນມອງເຫັນຄວາມຕັ້ງອົກຕັ້ງໃຈຂອງເຮົາ ບາງເທື່ອເພິ່ນຊິອາດ ອັນນີ້ບລັອກວ່າລາວຈິງໆ ອາດຊິດີວ່າຄັກວ່າເນາະ ອາດຊິຝາກເງິນມາຊື້ເປັນຊີເມັນ ຫຼືວ່າເປັນ ບ້ານເຮົາເອີ້ນຊີມັງເນາະ ເນາະ ເປັນຊື້ປູນນີ້ນະ ພີ່ນ້ອງເນາະ ວ່າຈ້າງຄົນກົງຄົນກໍ່ກະອາດຊິມີເຂົ້າມາຫັ້ນແຫຼະ ພີ່ນ້ອງເອີຍ. ເພາະວ່າທັງນີ້ທັງນັ້ນກະ ເພາະວ່າເຮືອນທັງນ້ອງແຕງກິງນີ້ຕັ້ງແລ້ວ ພີ່ນ້ອງເນາະ ກະຄັນວ່າມັນເປັນໄປໄດ້ກະຄືຢາກໃຫ້ມີຫຼັງຄົງຫຼັງຄາແຮ່ງດີເດ້ເນາະ. ໂດຍ. ໂດຍ ເພາະວ່າຊົດຊ່ອຍໄດ້ເທົ່າໃດກະໂອເຄແລ້ວນະ ພີ່ນ້ອງເນາະ ຄົນລະເລັກລະນ້ອຍ. ສາທຸແລ້ວ. ໜຶ່ງມາເລີຍ ລຸງກະສັງເກດວ່າ ຄືຄອບຄົວຂອງອ້າຍນ້ອຍນີ້ ລາວເປັນຄົນທີ່ດຸໝັ່ນຄ້າຂາຍຫງາຍມືເປັນ ພີ່ນ້ອງເອີຍ ແຕ່ວ່າມັນຫ້າປາກຫົກປາກຜູ້ດຽວຫານີ້ ມັນຄ່ອນຂ້າງຊິລຳບາກແດ່ ເລື່ອງເງິນເລື່ອງທອງ ຊິມາເຮັດເຮືອນເຮັດຊານໜ້ອຍເນາະ. ໂດຍ. ໄດ້ແຕ່ພໍກຸ້ມຢູ່ກຸ້ມກິນຫັ້ນນະ ວ່າງ່າຍຊະ ມັນບໍ່ພໍຊິໄດ້ເກັບໄດ້ກຳ ຈົນວ່າໄດ້ມາຊື້ອຸປະກອນເຮັດເຮືອນ ຕັ້ງມາ 10 ປີແລ້ວ ກໍບໍ່ໄດ້ແມ່ນເລື່ອງງ່າຍ. ມັນກວ້າງເທົ່າໃດ ຍາວເທົ່າໃດກ່ອນ? 7 ຄູນ 8. 7 ຄູນ 8. ກວ້າງ 7 ແມັດ ຍາວ 8 ແມັດ. ອໍ ຕໍ່ອອກທາງໜ້າ ຮອດໜ້າບ້ານເລີຍເນາະ. ກໍອອກໄປໜ້າບ້ານແລ້ວເປັນ 12 ນະ. ໂອ້ ໂດຍ 7 ຄູນ 12 ມັນກໍໄລ່. ໂດຍ ໂດຍ ເວົ້າງ່າຍວ່າເອົາໃຫ້ຈົບແລ້ວ 7 ຄູນ 12 ເນາະ. ແມ່ນ. 7 ຄູນ 12 ກໍຫຼັງກໍຊິສ່ຳເຮືອນນ້ອງເຂົາ ອາໝວຍນ້ອງຫຍັງນີ້ແຫຼະ ພີ່ນ້ອງເອີຍ. ແຕ່ວ່າອັນນີ້ລາວຕັ້ງເສົາຕັ້ງຫຍັງຮຽບຮ້ອຍ ເດີ່ນຫຍັງກໍບໍ່ໄດ້ຊື້ ກໍຊິເບິດ ກໍຊິບໍ່ສ່ຳເຮືອນເຂົາບ່າວພັດ ບໍ່ສ່ຳເຮືອນເຂົາແມ່ນ້ອງໝວຍເດ້ ພີ່ນ້ອງເອີຍ. ແຕ່ຄືທາງອ້າຍເພິ່ນກໍບໍ່ແມ່ນຄົນກຽດຄ້ານ ວ່າຊີ້ຊະ ກໍໜ້າສົ່ງເສີມຢູ່ດອກ ວ່າງ່າຍຊະ ພີ່ນ້ອງເນາະ. ເນາະ. ກໍໜ້າຈະຜູ້ໃຫຍ່ເພິ່ນ ຖ້າຜູ້ໃດຢາກຕໍ່ຢາກເຕີມໝ່ອງພັກໝ່ອງເຊົາໃຫ້ທາງອີ່ຫຼ້າແຕງກິງ ກໍລຸງຍິນດີເນາະ ພີ່ນ້ອງເນາະ ໃຫ້ນ້ອງເພິ່ນມີໝ່ອງຢູ່ໝ່ອງຊົນ ໃຫ້ມັນ ອັນນີ້ແຫຼະ ລຸງເຂົ້າມາແປັບດຽວ ເຊື່ອໂລດວ່າຄັນລຸງມານັ່ງຢູ່ນີ້ ມື້ລະ 3 ຊົ່ວໂມງ ໃສ່ເສື້ອແຂນຍາວ ໃສ່ປິດໜ້າປິດຕາ ຂາວຈັ້ວ ຂາວຈັ້ວ ພີ່ນ້ອງເອີຍເນາະ ແຕງກິງເນາະ. ໂດຍ. ເຈົ້າຄືບໍ່ເຫັນຂາວຊັ້ນ? ເອົາ ຄົນດຳເນາະ. ໂອ້ຍເນາະ ເອົາເນາະ ພີ່ນ້ອງ ດຽວຊິພາເລາະເບິ່ງທາງໜ້າເຮືອນໜ້າຊານເພິ່ນ ພີ່ນ້ອງເອີຍ. ອັນນີ້ນີ້ຢູ່ບໍ່ໄດ້ ຄັນຢູ່ເກີນນີ້ໜ້ອຍໜຶ່ງນະ ຫາຍໃຈບໍ່ອອກ ລົ້ມພຸບລົງນີ້ແຫຼະ ເປັນລົມເປັນແລ້ງນະ ໄປເຂົ້າໂຮງໝໍອີກແຫຼະເນາະ. ໂດຍ ມີແຕ່ວ່າຫຼານຊິເກັບເອງ ຫຼືຊິໃຫ້ແມ່? ໃຫ້ພໍ່ເກັບ. ໃຫ້ພໍ່ເກັບ. ເອົາເຮັດໄດ້ໃຫ້ແລ້ວນີ້ແຫຼະເນາະ. ໂອ້ ດຽວໆ ລຸງຂໍອະນຸຍາດຖ່າຍຮູບນຳກັນແດ່ ແປັບໜຶ່ງ ຖ່າຍຮູບນຳກັນແດ່. ໂດຍ ເອົາ ອ້າຍ ເອົາມາຈັບນຳກັນເນາະ. ໂດຍ ເອົາ ພີ່ນ້ອງເອີຍ ດຽວເບິ່ງກ້ອງພຸ້ນ ດຽວເບິ່ງກ້ອງພຸ້ນເນາະ. ນີ້ລະ ເອົາ ມາດີເນາະ. ອໍ ຕື່ນເຕັ້ນນະນີ້ເນາະ. ໂດຍ ດີໃຈ ຄັ້ງແລກເລີຍໄດ້ມີຄົນໃຫ້ເງິນຫຼາຍ. ຢ່າຟ້າວບອກທີມງານເດີວ່າລຸງສະໃພ້ຫຼານເດີ. ໂດຍ ເພິ່ນເອີ້ນວ່າ ເພິ່ນຖາມ ເພິ່ນໄປເອີ້ນໄປຫຍັງຈິງ ບໍ່ຕ້ອງບອກເພິ່ນ ດຽວເພິ່ນຊິລົງກ່ອນລຸງ. ແມ່ນ. ໂດຍ ລຸງຖ່າຍແລ້ວໂລດ ລົງບໍ່ທັນເພິ່ນ ຄລິບນະ ເພິ່ນບອກໄປລົງກ່ອນໂລດ ຕາຍ ລຸງມອບເງິນນະ. ເນາະ ເນາະ ຢ່າບອກໃຜເດີພີ່ນ້ອງເດີ ຢ່າບອກໃຜເດີ. ໂດຍ ໝົດປີຍັງບໍ່ເຫຼືອຈັກບາດ. ເອົາ ໂອ້ຍ ດຽວໆ ກ່ອນນີ້ເນາະ ດຽວນີ້ກ່ອນ ມີແຕ່ວ່າໃຫ້ທາງ ໃຫ້ທາງອັນວ່າ ອ້າຍ ແລ້ວກະເອື້ອຍ ແລ້ວກະນ້ອງແຕງກິງເນາະ ໃຫ້ອີ່ຫຼ້າແຕງກິງກະໄດ້ ຂອບມຸກຂອບໃຈທາງພໍ່ລຸງໃຫຍ່ໃຈດີເດີລູກເດີ ຢູ່ທາງຝັ່ງໄທເດີລູກຫຼ້າເດີ ທີ່ເພິ່ນໄດ້ຊົດໄດ້ຊ່ອຍເຮົາ. ອັນນີ້ກະເປັນຄັ້ງທີສອງແລ້ວພີ່ນ້ອງເນາະ ຄັ້ງແລກກະ 650,000 ເທື່ອທີສອງຜ່ານມາບັດ 5 ລ້ານ ບາດທີນີ້ ເທື່ອທີສາມຍັງຈັກວ່າ 20 ລ້ານພຸ້ນ. ໂດຍ ໂອເຄ ມີແຕ່ວ່າໃຫ້ອີ່ຫຼ້ານ້ອຍ ຫຍັບເຂົ້າມາອີກໜ້ອຍໜຶ່ງລູກຫຼານ ຫຍັບເຂົ້າມາອີກໜ້ອຍໜຶ່ງເນາະ. ໂດຍ ເອົາ ອ້າຍກັບເອື້ອຍກັບແຕງກິງຍົກມື ພະນົມມືເດີ. ເອົາ ອີ່ຫຼ້າເປັນຕົວແທນຊະເນາະ. ໂດຍ ຂອບຄຸນ ຂອບຄຸນຜູ້ໃຫຍ່ໃຈດີທີ່ສົ່ງເງິນ ທີ່ຝາກມາ ທີ່ສົ່ງເງິນຝາກມາໃຫ້ຫຼານ. ຂອບຄຸນທີ່ຊ່ວຍເຫຼືອ. ຂອບໃຈ ຂອບໃຈຫຼາຍໆ. ຂໍໃຫ້ສຸຂະພາບແຂງແຮງ, ຄວາມເຈັບຢ່າໄດ້, ຄວາມປ່ວຍຢ່າມີ. ຂໍໃຫ້ຫາເງິນໄດ້ພັນເທົ່າໝື່ນເທົ່າ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ຂໍໃຫ້ສຸຂະພາບແຂງແຮງ. ໂດຍ ສາທຸ. ອ້າຍນ້ອຍ ຈັກໜ້ອຍໜຶ່ງໄປ ຝາກຂອບຄຸນ ຂອບຄຸນທາງອ້າຍເພິ່ນ ຂອບຄຸນຂອບໃຈທີ່ເພິ່ນໄດ້ຊົດໄດ້ຊ່ອຍຄອບຄົວອ້າຍນະ. ໂດຍ ກັບອ້າຍຜູ້ໃຫຍ່ໃຈດີເດີ ທີ່ຊ່ວຍຊື້ດິນບລັອກ. ຂໍໃຫ້ ໂດຍ ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸຂະພາບແຂງແຮງ. ໂດຍ ແຂງແຮງຕະຫຼອດໄປ. ໂດຍ ຍັງຄັ້ງແລກບໍ່ອ້າຍທີ່ໄດ້ເງິນແບບ 4-5 ລ້ານແບບ ຄັ້ງແລກ. ໂດຍ ມີແຕ່ຫາເອງ ໂອ້ ແຕ່ເກົ່າ. ໂດຍ ຫາເອງໝົດປີກໍບໍ່ເຫັນເງິນ 5 ລ້ານຫຍັງວະ. ບໍ່ໄດ້ຈັບເລີຍນ້ອຍເນາະ. ໄດ້ຢູ່ ໃຈຈັບເງິນໝູ່ ຢືມເຂົາໄປ ຢືມເຂົາ ໄດ້ຈັບແລ້ວກໍຫາຍຊີ້ເນາະ. ກຳໄລກໍກິນ. ໂອ້ ທຶນຍັງຢູ່ຄືເກົ່າ ທຶນເຂົາ. ໂດຍ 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 ຢືມເຂົາຢູ່ຊາຍແດນ 5 ລ້ານ 5 ແສນ. ເວົ້າງ່າຍວ່າຄືເຮົາຢືມເງິນເຂົານີ້ ເຂົາຢືມເງິນດອກແມ່ນບໍ່? ບໍ່ ບໍ່. ອໍ ຢືມເງິນ ອໍ ບໍ່ໄດ້ເສຍ. ເວົ້າງ່າຍວ່າ ແຊງເບົາເຂົາ ອໍ ເຂົາດູຕົນຊາດເຮົາ ເຂົາດູຕົນຊາດ ເຂົາໃຫ້ຫາລ້ຽງລູກ ເຂົາກໍບໍ່ໄດ້ເອົາຂີ້ດອກຈັກກີບ. ໂດຍ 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 ຍັງບໍ່ສົ່ງ ເຂົາກໍວ່າປະຫັ້ນກ່ອນ. ອັນນີ້ກໍຍັງບໍ່ສົ່ງນະ ແຕ່ເຂົາວ່າປະຫັ້ນກ່ອນ. ໂດຍ ເຈົ້າຍັງຂາຍ ຍັງຂາຍຢູ່. ໂດຍ ໂດຍ ເວົ້າງ່າຍຄືເຮົາຍັງຂາຍ ຍັງຂາຍຢູ່ ແຕ່ເພິ່ນນີ້ເນາະ. ອັນນີ້ກໍມີແຕ່ວ່າໃຫ້ອ້າຍໄປບໍລິຫານເອົາ ອ້າຍຄິດວ່າ ໂຕໃດທີ່ມັນແບບວ່າມັນຊິຢູ່ນຳເຮົາໄດ້ດົນຫັ້ນນະ. ແມ່ນ ຄັນເຮົາເກັບໄວ້ໄດ້ຊື້ທີເລັກທີນ້ອຍ ດຽວມັນກໍຫາຍໄປເບິດຊ້ຳຊີ້ນະ. ແມ່ນ ມີແຕ່ວ່າເຮົາ ສົມມຸດວ່າມັນພໍ 2,000 ກ້ອນ ເຮົາກໍສັ່ງມາຖິ້ມໄວ້ໂລດ ປະໄວ້ ແລ້ວກໍຢູ່ນຳເຮົາຫາໄດ້ເລັກໆນ້ອຍໆ ແຫຼະ ມັນມີລ້ານສອງລ້ານ ແລ້ວເຮົາກໍເກັບໄປຊື້ດິນຊົງດິນຈີ່ ຫຼືວ່າປູນມາຈ້າງຄົນກໍ່ຂຶ້ນທີເລັກທີນ້ອຍ. ແມ່ນລະ ໂດຍ ເອົາ ໂອເຄເນາະ ອ້າຍເນາະ ໄປ ເອົາ ສະບາຍດີເດີຊັ້ນເດີ. ໂດຍ ໂດຍ ໂອ້ຍ ຍັງ ພີ່ນ້ອງເອີຍ ມາພາມາເລາະເບິ່ງພີ້ແດ່. ໂດຍ ໂດຍ ເນາະ ເລື່ອງນີ້ແຫຼະພີ່ນ້ອງເອີຍ ເລື່ອງເຮືອນເລື່ອງຊານນ້ອງເພິ່ນ ກະເສົາມັນກະຜຸພັງໝົດເລີຍເດ້ພີ່ນ້ອງເອີຍ ນີ້ນະເນາະ. ອີ່ຫຼ້າຊິໄປຮຽນເນາະ. ເອົາ ໂອເຄລູກຫຼ້າ ເອົາ ສະບາຍດີເດີລູກເດີ. ໂດຍ ໂດຍ ຂັບລົດຂັບລາງລະມັດລະວັງແດ່ເດີ. ຂີ່ນຳກັນນະລູກ. ໂດຍ ໂດຍ ຂີ່ຊ້ອນໜັກຫຼາຍກໍບໍ່ໄດ້ ມັນບໍ່ ແບັກຍັງເຫຼືອສອງຂີດກໍໄດ້ເຫິງຢູ່ບໍ່? ອໍ ກໍໄດ້ດົນຢູ່ ແຕ່ອັນນີ້ຢູ່ ໃຫ້ມັນເຫຼືອຂີດໜຶ່ງກໍຈັ່ງໄປນີ້ ຈຸງໄປຖາງບໍ່ໄດ້ ຂັບໄປຈາກເລີຍ. ໂດຍ ໄປຂີ່ນຳກັນລູກ. ໂດຍ ໂດຍ ຢ່າຊ້ອນຜູ້ໃຫຍ່ຫຼາຍ ມັນຫັກໄປອັນ ລຸງຂີ່ມາມື້ວານນີ້ເກືອບຕາຍແລ້ວພີ່ນ້ອງເອີຍ. ໄປຊ້ອນໜັກຫຼາຍແລ້ວ ໄປແລ້ວພີ່ນ້ອງເອີຍ ຜູ້ ລະວັງລົດເດີລູກເດີ ລະວັງລົດເດີ. ແລ້ວບອນເອົາໄປຂວານອກຫັ້ນກໍຈັ່ງໃສ່ລູກ. ອັນນີ້ນີ້ ຈັ່ງຂີ່ລູກ. ອັນນີ້ນີ້ມັນອັນວ່າຜຸເບິດເລີຍເນາະ ເນາະ ແຕກ ມັນແຕກເນາະ. ຕັ້ງມາ 10 ປາຍປີແລ້ວ ເກືອບແລ້ວ ເກືອບແລ້ວ. ເອົາ ໄດ້ເງິນ 5 ລ້ານຍ່າງກໍບໍ່ເປັນບັດນີ້. ນີ້ກໍແຕກ ໂດຍ ຍັງໃຫ້ເຂົາທຸບເຮັດໃໝ່ຢູ່ດອກ ມັນຈະຕາຍມັນ. ບໍ່ ອັນນີ້ກໍເຮົາສາບເອົາກໍໄດ້. ຕາບເອົາບໍ່? ແມ່ນໆ ຕາບເອົາກໍໄດ້ ບໍ່ ແມ່ນ ມັນບໍ່ເປັນຫຍັງ. ມັນສ່ຳນີ້ນີ້ ຄືເຮົາໃຫ້ເຂົາໂປະໃໝ່ນະ ບໍ່ທຸບກໍໄດ້ດອກ ໂປະໃໝ່. ຮະ? ມັນປ່ຽວ ເສົາ ເຂົາຕໍ່ບໍ່ຊື່. ອໍ ເຂົາຕໍ່ບໍ່ຊື່. ໂດຍ. ບໍ່ຕໍ່ບໍ່ຊື່ກະມີແຕ່ວ່າໃຫ້ເຂົາແຕ່ງໃຫ້ໃໝ່. ແມ່ນ. ເຂົາແຕ່ງໃຫ້ໃໝ່. ໂດຍ ເພິ່ນໄປແລ້ວພີ່ນ້ອງເອີຍ ຜູ້ ສອງຄົນເນາະ ເຂົາເອື້ອຍນ້ອງເຂົານັ້ນ. ເຈົ້າ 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 ໂດຍ. ຮະ? ເຂົານັ້ນພັກ ມື້ນີ້ສອງຄົນເຂົາເອື້ອຍນ້ອງ. ບໍ່ຮູ້ນຳເຂົາ ເຂົາພັກຕະຫຼອດ. ໂດຍ ໂດຍ. ສອງຄົນໄປຄູ່ມື້. ເວົ້າງ່າຍຕອນທ່ຽງມາ ເວົ້າງ່າຍໃຈດີກັບມັນວ່າລ້ຽງບໍ່ຄ່ອຍຢາກລຽນປານໃດເນາະ ຫຼືວ່າແນວໃດພີ່ນ້ອງ ຫຼືວ່າເບິດກຳລັງໃຈບໍ່? ບໍ່ ເຂົາເຄີຍແນວນັ້ນ. ເຂົາເຄີຍ. ແມ່ນ. ອໍ ຄືເຂົາເຄີຍແບບວ່າຕອນແລງເຂົາບໍ່ໄປຊີ້ເນາະ. ຂີ້ຄ້ານ. ໄປດຸ ບັດມື້ເຂົາດຸເຂົາໄປ. ມື້ເຂົາດຸເຂົາໄປ. ບັດແດດ. ໂດຍ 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 ໂດຍ. ເອົາ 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 ພີ່ນ້ອງເອີຍເນາະ ມື້ດຸກໍໄປ ມື້ບໍ່ດຸກໍບໍ່ໄປ. ໂອເຄ ດີໃຈບໍ່? ຖາມ ດີໃຈບໍ່? ດີໃຈ ດີໃຈຫຼາຍ. ດີໃຈຫຼາຍ. ໂດຍ ບໍ່ເຄີຍພໍ້ ບໍ່ເຄີຍຫັນ ບໍ່ເຄີຍສຳພັດແບບນີ້. ແມ່ນບໍ່? ໂດຍ. ເຈົ້າ ເຈົ້າ ໄອ້ນ້ອຍກໍຫາເບິດປີແລ້ວວ່າ ຍັງບໍ່ໄດ້ເຄີຍຈັບຈັກເທື່ອ. ເຫັນຢູ່ ໄດ້ຢູ່. ແຕ່ວ່າ ໂດຍ ທ່ຽວໜຶ່ງລ້ານໜຶ່ງ ມັນຄ່າລົດ. ໂດຍ. 400,000 ແລ້ວ ເຫຼືອ 600,000 ບໍ່ໄດ້ໃຫ້ລູກກິນສາມມື້ກໍໝົດ. ໂດຍ ໂດຍ ໂດຍ. ຈົນເປັນໝ້ຽງໝົດແລ້ວ. ແມ່ນຫຍັງຫັ້ນນະ? ກັບຊີກັບເຫຼັກ ເປັນໝ້ຽງໝົດແລ້ວ ກໍເປັນໄມ້. ອໍ ລາວໂຮມໄດ້ເງິນເທື່ອລະ ເວົ້າງ່າຍວ່າຄືອັນວ່າໄມ້ນີ້ມັນມີແລ້ວໂຄງຮ່າງນີ້ເນາະ ແຕ່ວ່າມັນກໍບໍ່ພໍດອກເນາະ. ໂດຍ ບໍ່ພໍ. ແຕ່ວ່າສັງກະສີນີ້ມັນຊື້ມາແລ້ວມັນຈົນຂຶ້ນໝ້ຽງຂຶ້ນອັນນີ້ເບິດແລ້ວພີ່ນ້ອງເອີຍນີ້. ມັນນະ ຍ້ອນວ່າໂຮມເລັກໆນ້ອຍໆເນາະ ໄອ້ນ້ອຍເນາະ. ອໍ ລຸງບໍ່ຮູ້ວ່າມັນເພິ່ນມີແລ້ວອັນນີ້ນະພີ່ນ້ອງເອີຍ. ໝາຍຄວາມວ່າຄັນວ່າມີຜູ້ໃຫຍ່ເພິ່ນຝາກມາຊື້ໂຄງມັນນີ້ກໍເຫຼືອບໍ່ຫຼາຍເດ້ເນາະ ໄອ້ນ້ອຍເນາະ. ເຫຼືອຮອດບໍ່ປະມານ 20-30 ໂຕ? ໄດ້ຢູ່. ໂຄງຮ່າງຫັ້ນໃດ. ແຕ່ມີແລ້ວເນາະ ເຫຼັກນີ້ເນາະ. ອັນເຫຼັກນີ້ ສັງກະສີນີ້ຄືຊິໃຊ້ບໍ່ໄດ້ດອກ. ສັງກະສີບໍ່ໄດ້ແລ້ວ ບໍ່ໄດ້ແລ້ວພີ່ນ້ອງເອີຍ. ມີແຕ່ວ່າເອົາໄປຕາບ ອັນວ່າເຮັດນັ້ນ ອັນວ່າຫ້ອງນ້ຳຫ້ອງໃນນະໄດ້ຢູ່. ໄດ້. ເຮັດຫ້ອງນ້ຳຫ້ອງໃນນີ້ໄດ້ ຫຼືວ່າໄປປຸກຖຽງບໍ່ ປຸກອັນນັ້ນນີ້ເນາະ ອ້າຍເນາະ. ມັນເກົ່າແຮງແຫຼະ. ຊື້ມາຈັກປີແລ້ວນ້ອຍ ຂໍອະນຸຍາດຖາມ? ໂອ້ ຕາຍບໍ່ທັນຕັ້ງເຮືອນນີ້. ຮະ? ອັນນີ້ບໍ່ທັນຕັ້ງນະ. ບໍ່ທັນຕັ້ງ. ຊື້ອັນນີ້ມາກ່ອນ. ຊື້ມາກ່ອນ. ໂອ້ ໂດຍ ໂດຍ ໂດຍ. ເພິ່ນວ່າຊື້ມາກ່ອນ ເຂົາຂາຍຕອນຖືກ. ໂດຍ ໂດຍ ໂອ້. ຊື້ຕອນນັ້ນມີແຕ່ແມັດໜຶ່ງ 30,000 ຕອນນັ້ນ. 30,000 ຄາວນັ້ນມັນໃຫຍ່. ໂດຍ ໂດຍ. ດຽວນີ້ແມັດລະແສນປາຍລະ. ແມ່ນ ອັນວ່າຄັນວ່າມັນມີເກຣດດີ ເກຣດບໍ່ດີ ເກຣດ ຄັນເກຣດ A ເລີຍນີ້ ມັນຊິຕົກຢູ່ແມັດໜຶ່ງນີ້ ຕົກຢູ່ປະມານ 170,000. ເກຣດ A ເລີຍເດ້ນີ້. ໂດຍ ອັນນີ້ເບິ່ງກໍຮູ້ເນາະ ມັນເກຣດແບບວ່າເກຣດໜາເລີຍ. ຄັນບໍ່ແມ່ນເກຣດໜານີ້ ມັນເຂົ້າຂີ້ໝ້ຽງປານນີ້ນະ ມັນຂາດໄປແລ້ວເນາະ. ແມ່ນ. ໂດຍ ໂດຍ ເອົາ ມີແຕ່ວ່າຜູ້ໃຫຍ່ຢາກຊົດຢາກຊ່ອຍເນາະ ພີ່ນ້ອງເນາະ. ອັນອຸປະກອນຂອງລາວກໍມີຫຼາຍຢ່າງເຕີບເລີຍເດ້ພີ່ນ້ອງເອີຍ. ເຫຼັກຫຼາຂາຫຸ່ນກໍມີແຫຼະ. ສ່ວນວ່າຊ່ອຍເຫຼັກນີ້ກໍຊ່ອຍຊ່າງມາຕັ້ງຂຶ້ນໂຄງຫຼັງຄາ ສັງກະສີມຸງ ແລ້ວກໍທີ່ເຫຼືອກໍຈັ່ງວ່າກັນ ກໍຍັງໄຄໜ້ອຍໆເນາະ. ແມ່ນ. ຖືວ່າໂຊກດີເດ້ພີ່ນ້ອງເອີຍນີ້. ອັນຊ່າງອັນນີ້ນີ້ ເຂົາຈ້າງມາຕໍ່ນີ້ ຄືເຂົາເຈົ້າຕໍ່ບໍ່ຄັກປານໃດເນາະ. ແມ່ນ. ມັນຢາກບ້ຽວເດ້ພີ່ນ້ອງເອີຍ. ຕົວນີ້ບ້ຽວແຮງອັນນີ້. ໂດຍ ແຕ່ວ່າເຂົາເຈົ້າອັນວ່າເຮັດຫຼໍ່ມັນບໍ່ຄັກປານໃດ. ໂດຍ ໂດຍ. ໂອ້ຍ ສັງກະສີຈົນຮ້າງໝົດແລ້ວເນາະ. ໂດຍ ເອົາ ໂອເຄນ້ອຍ ຂອບໃຈຫຼາຍໆ ທີ່ໄດ້ຮູ້ຈັກກັນ ເອົາໄວ້ພີ່ນ້ອງເອີຍ ຮັກກັນໄວ້ໃຊ້ດີກວ່າຊັງກັນ ເພິ່ນວ່າ. ເອົາ ສະບາຍດີເດີຊະເດີ. ໂດຍ ແມ່ນ້ອງແຕງຈິງກັບພໍ່ນ້ອງແຕງຈິງ ພີ່ນ້ອງເອີຍເນາະ. ທາງລຸງມາສະພາຍເພິ່ນມື້ນີ້ ມາມອບເງິນໃຫ້ທາງຄອບຄົວນ້ອງແຕງຈິງ ທາງຜູ້ລຸງໃຫຍ່ໃຈດີເຮົາຢູ່ທາງຕ່າງປະເທດເນາະ ພີ່ນ້ອງເນາະ ທີ່ເພິ່ນໄດ້ຊົດໄດ້ຊ່ອຍທາງນ້ອງແຕງຈິງເນາະ ພີ່ນ້ອງເນາະ ແລ້ວກໍໃຫ້ລຸງເຮີມໄປຊື້ເຂົ້າຊື້ນ້ຳເຂົ້າໄປໃຫ້ນ້ອງ ອີ່ຫຍັງນະ ພີ່ນ້ອງ ລືມເລີຍ ດວງຕາ ແລ້ວກໍໃຫ້ລຸງໄດ້ໃຊ້ໄດ້ຈ່າຍນຳ. ຂອບມຸກຂອບໃຈຫຼາຍໆເດີພໍ່ລຸງເດີ. ດຽວລຸງຊິເຮັດ ຫຼືວ່າໃຫ້ພໍ່ນ້ອງແຕງຈິງເພິ່ນສັ່ງບລັອກສັ່ງອິດມາໄວ້ເນາະ ເນາະ ພໍໄດ້ເກັບໄວ້ກໍ່ເຮືອນຕໍ່ຊານເພິ່ນເນາະ. ເອົາ ແນວໃດກໍຂອບບຸນຂອບຄຸນຫຼາຍໆ ຂອບມຸກຂອບໃຈທັງພໍ່ລຸງໃຫຍ່ໃຈດີເຮົາທີ່ໄດ້ຊົດໄດ້ຊ່ອຍ ທີ່ໄວ້ວາງໃຈໃຫ້ລຸງເຮີມເປັນສະພານບຸນໃຫ້. ຂໍຂອບບຸນຂອບຄຸນຫຼາຍໆເນາະ. ຂໍໃຫ້ພໍ່ລຸງໃຫຍ່ໃຈດີມີແຕ່ຄວາມສຸກກາຍສະບາຍໃຈເດີພໍ່ລຸງເດີ. ຂໍໃຫ້ລ່ຳໆລວຍໆ ຂໍໃຫ້ສຸຂະພາບພະນາໄມແຂງແຮງ ທີ່ຊ່ອຍລູກຊ່ອຍຫຼານ ບຸນຄ້ຳນຳສູ່ FC ຄືກັນ ຜູ້ໃຫຍ່ໃຈດີເບິດສູ່ທ່ານເນາະ ທີ່ເຂົ້າມາຮັບມາຊົມ. ຂ ຂໍໃຫ້ສຸຂະພາບອະນາໄມແຂງແຮງເນາະ. ໂດຍ ເອົາ ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ແລ້ວກະສະບາຍດີເດີ ເອົາ ບາຍ.